ດີ FC ທຸກໆຄົນເນາະ, ມື້ນີ້ເຮົາຈະມາແນະນຳກ່ຽວກັບວິທີໃສ່ສະປຣິງ ແລ້ວກະວິທີໃສ່ເຫຼັກ ເຫຼັກໂຕນີ້ເນາະ, ໂຕຊຸບເປີແວວນີ້ເນາະ, ໂຕທີ່ເຮົາທົດສອບມາໄດ້ປະມານເດືອນປາຍເນາະ, ເກືອບຈະຮອດ 2 ເດືອນ. ກະເຫຼັກໂຕນີ້ກໍຖືວ່າໃຊ້ໄດ້ໂອເຄຫຼາຍເນາະ, ກະຈະນຳມາແນະນຳສະປຣິງໃຫ້ພີ່ນ້ອງເນາະ ວ່າໃຊ້ຈັ່ງໃດມັນຈະຖືກວິທີ ແລະ ເຮັດໃຫ້ມັນມີຄວາມແມ່ນຢຳສູງເນາະ. ເຫຼັກໂຕນີ້ມັນເຮົາໃຊ້ຈັ່ງໃດ? ມີ FC ຜູ້ໜຶ່ງເນາະ ລູກຄ້າປະຈຳຖາມມາວ່າ ເຮົາກະຊື້ເຫຼັກໂຕຊຸບເປີແວວໂຕນີ້ມາເນາະ, ໂຕນີ້ເນາະ ລຳຄືດຽວເຈົ້າ ເປັນຫຍັງຍິງບໍ່ຖືກຄືຂອງເຈົ້າເນາະ, ເປັນຫຍັງຍິງບໍ່ຖືກຄືຂອງເຮົາ? ມັນເປັນຈັ່ງໃດເນາະ? ເຮົາຊິມາແນະນຳໃຫ້ເນາະ, ແຕ່ວ່າລາວໄປໃສ່ ແລະ ຊື້ເຫຼັກຂອງໄທມາເນາະ, ແລ້ວກະຊື້ຂໍ້ຕໍ່ນີ້ມາເນາະ, ແລ້ວເຮັດຕາມເຮົາ ແຕ່ວ່າຍິງບໍ່ກົກບໍ່ຖືກເນາະ, ບໍ່ຢາກໂອເຄປານໃດ. ນີ້ເຮົາຈະມາແນະນຳເນາະ, ແນະນຳໃຫ້ລູກຄ້າ ແລ້ວກະ FC ທຸກໆຄົນເຂົ້າໃຈເນາະ. ກ່ອນຈະແນະນຳນີ້ ເຮົາກໍມີຊຸດໂຫຼດນີ້ເນາະ, ມີຊຸດໂຫຼດ ມີຫຼາຍເດີຊຸດໂຫຼດເດີ, ບໍ່ແມ່ນເຮົາຈະຫອບມາໂຊເນາະ. ເດ້ ຢູ່ແກັດນີ້ກໍມີເດ້ຊຸດໂຫຼດນີ້ ນີ້ ແກັດນີ້ກໍຍັງເຕັມເດ້. ບໍ່ແມ່ນເຮົາຈະຫອບມາໂຊເນາະ, ເຮົາເອົາມາແຕ່ຊຸດດຽວມາໃຫ້ເບິ່ງເດ້, ມີຫຼາຍ. ມີຊຸດໂຫຼດຂອງແຟັກເຕີເນາະ, ສ່ວນຫຼາຍເຮົາຈະຂາຍແຕ່ແຟັກເຕີເນາະ, ໂຕອື່ນເຮົາກໍບໍ່ຄ່ອຍຈະຂາຍປານໃດ ເພາະໂຕອື່ນມັນປັບຈູນຍາກ, ປັບຈູນຍາກກວ່າລະບົບແຟັກເຕີ. ແຟັກເຕີນີ້ຈະປັບຈູນງ່າຍກວ່າລະບົບອື່ນໆເນາະ, ຕາມທີ່ເຮົາເຄີຍໃຊ້ ແລ້ວກະເຄີຍທົດສອບຜ່ານມາເນາະ. ຜ່ານການທົດສອບເຫຼັກໂຕນີ້ ກະຖືວ່າປະສົບຜົນສຳເລັດຫຼາຍພີ່ນ້ອງເນາະ, ແລະ ຢູ່ໃນໄລຍະການຍິງ ຄວາມແມ່ນບໍ ຄວາມໂອເຄບໍ ກໍຖືວ່າໄດ້ເລື່ອງເນາະ, ເປັນເລື່ອງທີ່ສູງເນາະ. ອໍ ຫຍັງລູກ ໄປສົ່ງລູກກ່ອນເນາະ ມາ ຂໍໂທດຂໍອະໄພນຳເນາະ. ສຳລັບເຫຼັກຊຸບເປີແວວໂຕນີ້ເນາະ, ຊຸບເປີແວວໂຕນີ້ເນາະ ເຮົາຈະມາເວົ້າຈັ່ງຊີ້ເນາະ. ເຫຼັກໂຕນີ້ນີ້ຖືວ່າເຄື່ອງເລີ່ມໆນີ້ ແຫວນເລີ່ມໆເນາະ, ຖືວ່າເວົ້າເປັນເຄື່ອງເລີ່ມໆຊະ. ກະຫຼາຍຄົນກໍຄືຊິຮູ້ເນາະວ່າເຄື່ອງເລີ່ມໆເນາະ, ເຄື່ອງເລີ່ມໆໝາຍຄວາມວ່າ ເຄື່ອງທີ່ມານຳເຫຼັກ ເຄື່ອງຂອງໂຮງງານເນາະ ວ່າຊັ້ນໆຊະ. ອັນນີ້ເຮົາຊິມາແນະນຳສຳລັບມືໃໝ່ເນາະ, ສຳລັບມືເກົ່າ ຜູ້ໃດຮູ້ແລ້ວກໍເລື່ອນໄປເນາະ, ບໍ່ເບິ່ງກໍບໍ່ເປັນຫຍັງເນາະ, ຖ້າຢາກເບິ່ງກໍບໍ່ເປັນຫຍັງ, ຖ້າບໍ່ຢາກເບິ່ງກໍສາມາດເລື່ອນຜ່ານໄປເນາະ ຜູ້ທີ່ຮູ້ແລ້ວ. ຖືວ່າຄັນວ່າຍັງເປັນເຄື່ອງເລີ່ມໆນີ້ ຖືວ່າລົດລົມຊ້າຫຼາຍ ເຫຼັກໂຕນີ້ນະ. ຖ້າເຮົາບໍ່ອັບເກຣດນີ້ ບໍ່ອັບເກຣດໃສ່ແຫວນມູວີອານີ້ເນາະ, ອັນນີ້ເຮົາເດ້ ອັບເກຣດໃສ່ແຫວນມູວີອາ ມັນເປັນແຫວນນ້ອຍເນາະ, ແຫວນນ້ອຍ ແຕ່ວ່າລາຄາມັນສູງຫຼາຍ ແຫວນໂຕນີ້ນະ ສູງກວ່າແຫວນຂອງກາລິແກັດ. ມີ 12 ແຫວນ. ອັນນີ້ຖືວ່າເປັນເຄື່ອງເລີ່ມໆເນາະ, ແຫວນເລີ່ມໆ. ຖ້າວ່າອັບເກຣດນີ້ ຖືວ່າລົດລົມຊ້າຫຼາຍ ເຫຼັກໂຕນີ້ນະ. ຖ້າເຮົາອັບເກຣດນີ້ຖືວ່າໂອເຄເນາະ, ເລື່ອງຄວາມສະຖຽນ ຄວາມແມ່ນ ອັນນັ້ນໜຶ່ງ. ສອງ ກ່ຽວກັບການໄຫຼ ການຮົ່ວຊຶມໄຫຼນີ້ ເປີເຊັນໜ້ອຍກວ່າກາລິແກັດ ຫຼືວ່າ 16 ແຫວນເນາະ. 16 ແຫວນໂຕນີ້ ເຫຼັກນີ້ ລົມນີ້ບໍ່ຢາກຖຽງແລ້ວເນາະ, ເກືອບວ່າລົບຊື່ໄປເລີຍເນາະ. 16 ແຫວນກັບ 8 ແຫວນ ລົມນີ້ບໍ່ຢາກຖຽງອອກ ຖຽງປານໃດ. ເຫຼັກໂຕນີ້ກໍຖືວ່າມີຈຸດດີແລະກໍຈຸດອ່ອນເນາະ. ຈຸດດີກໍຖືວ່າມີຫຼາຍບັນຫາ ເປັນຕົ້ນແມ່ນວ່າການໃຊ້ງານເນາະ, ບໍ່ມັກໄດ້ປັບກ້ອງ. ຖ້າລົມເຮົາບໍ່ສະຖຽນນີ້ນະ ຊິເຮັດໃຫ້ເຮົາປັບກ້ອງນຳໄປຕະຫຼອດ, ປັບກ້ອງໄປໜ້ອຍໜຶ່ງວ່າມາຄືເກົ່າ, ປັບໄປປັບມາ ປັບມາປັບໄປ. ຄືກັບບັນດາກ້ອງສອງເຂື່ອນເນາະ. ໃສ່ເຫຼັກໂຕນີ້ຖືວ່າເຮົາຮັບປະກັນເລີຍ ໄດ້ປັບກ້ອງໜ້ອຍເນາະ, ໜ້ອຍກວ່າເຫຼັກໂຕອື່ນ. ເຫຼັກໂຕນີ້ນີ້ ປົກກະຕິນີ້ເຂົາເຈົ້າຈະໃສ່ກັບກ້ອນໂລເນາະ, ແຕ່ວ່າເຮົາຢາກໃສ່ປືນຂອງລະບົບຂອງ FX ເຮົາຕ້ອງໄດ້ແຕ່ງອີ່ຫຍັງ ໃສ່ຂໍ້ຕໍ່ເຂົ້າໄປເນາະ. ຫຼືວ່າເຫຼັກໂຕນີ້ມັນຈະມີສອງລະບົບກໍມີເນາະ, ລະບົບເທິງເປັນກາລິແກັດ ລະບົບລຸ່ມເປັນຊູເປີແວວເນາະ. ໃສ່ຂໍ້ຕໍ່ເຂົ້າໄປແບບນີ້ເນາະ ຈັ່ງມາຫັນ ສາມາດຫັນໃສ່ປືນໄດ້ນີ້ເນາະ, ສາມາດຫັນເຂົ້າປືນໄດ້ແບບນີ້. ສຳລັບງານໄທກັບງານຫວຽດນີ້ ເຮົາອ່ານວ່າງານຫວຽດນີ້ຈະທ່ຽງກວ່າເນາະ, ທ່ຽງດີ ຊັດເຈນກວ່າ ຍິງລູກໂອເຄກວ່າ. ຖາມວ່າເຫຼັກໂຕນີ້ນີ້ແຮງບໍ່? ແຮງເນາະ, ແຮງສົມຄວນ. ເມື່ອກ່ອນເຮົາໄປກໍເຍືອງເນາະ, ເຍືອງຝາ ຫຼືວ່າຟານກໍລົງສະບາຍ ເຮົາຍິງເນາະ. ໂອເຄ ປັບໝາກ 10 ເລີຍ, ນັດດຽວກໍຈວດແລ້ວ ເຍືອງນີ້ກັບຟານເນາະ. ຖືວ່າເຮົາຍິງລູກສະຫຼັກນ້ຳໜັກ 30 ເກນເນາະ, ຖືວ່າລົງສະບາຍ. ອັນນີ້ເລື່ອງຄວາມແຮງກໍຖືວ່າພໍໃຊ້ໄດ້. ແຕ່ຖ້າວ່າເຈົ້າຈະໄປຊື້ມາເນາະ, ໄປຊື້ມາໂດຍທີ່ບໍ່ໄດ້ແຕ່ງ, ໂດຍທີ່ວ່າໃຊ້ເຄື່ອງເດີມໆ ກໍຖືວ່າໂລດລົມຊ້າຫຼາຍ. ໃນເມື່ອໂລດລົມຊ້າມັນເປັນຈັ່ງໃດ? ໂລດລົມຊ້ານີ້ມັນເປັນຈັ່ງໃດ? ຍິງວັດທຳອິດນີ້ ເຮົາປະໄວ້ໂລນໆ ຍິງນີ້ ວັດນັດທຳອິດນີ້ໄປຕ່າງຫາກ, ນັດທີສອງທີສາມຂຶ້ນເມືອຈັ່ງໂອເຄ, ກໍພໍໂອເຄເນາະ. ລະເຫຼືອນັ້ນບັດຈັກໜ້ອຍບັດລີດອີກ, ເຂົາເອີ້ນວ່າໂລດລົມຊ້າ, ອັນນັ້ນເອີ້ນວ່າໂລດລົມຊ້າ. ແລ້ວເມື່ອເຮົາແຕ່ງມັນຫຼາຍນີ້ ເກືອບວ່າໂອເຄໝົດທຸກນັດເນາະ. ເຮົາແນະນຳເນາະ ໃຫ້ໃຊ້ເຫຼັກໂຕນີ້, ຖືວ່າຜ່ານການເຮົາທົດສອບມາກໍຖືວ່າໂອເຄຫຼາຍ, ໂອເຄຫຼາຍເຫຼັກນີ້ເນາະ. ລະບົບລົມນີ້ຕັດໄດ້ດີ, ລະບົບລົມ ຫ້ອງລົມນີ້ຕັດລົມໄດ້ດີ, ແລ່ນລົມໄດ້ໄວ, ຕັດລົມໄດ້ດີ, ງາມຫຼາຍ. ລະບົບເຫຼັກນີ້ງາມເນາະ. ລະບົບລົມນີ້ມັນກໍງາມແຫຼະ ງາມຫຼາຍ, ດີກວ່າຈຳພວກກາລິແກັດເນາະ. ລະບົບລົມ ລະບົບການປ່ອຍລົມ ອັດລົມ ມັນຈະມີຄຸນນະພາບສູງ. ຖືວ່າຜ່ານມານີ້ ເຮົາທົດສອບເບິ່ງກາລິແກັດກັບໂຕນີ້ນີ້ ຖືວ່າໂຕນີ້ນີ້ເໜືອເນາະ, ເໜືອ 100%. ແຕ່ວ່າເຮົາຈະໄປຊື້ມານີ້ມັນຍາກເນາະ, ກໍຍາກກັບຂໍ້ຕໍ່ນີ້ເນາະ, ໂຕນີ້ເນາະ ຍາກຫຼາຍ. ນຳສັ່ງເຂົ້າມາ ນຳສັ່ງເຂົ້າມາຍາກ. ແລະກະເຄື່ອງອັບເກດກໍບໍ່ຢາກມີປານໃດ ເຫຼັກໂຕນີ້ ເພາະວ່າເຮົາເຄີຍທົດສອບມາແຕ່ປີ 2011 ມາເນາະ, ແຕ່ປີ 2011 ມາຮອດປັດຈຸບັນນີ້ກໍ 2011 ຮອດ 2014 ເນາະ ເຮົາທົດສອບນີ້ ເຫຼັກໂຕນີ້ກໍຖືວ່າໃຊ້ງານໄດ້ດີເນາະ. ແຕ່ວ່າຍັງ ຖືວ່າບໍ່ມີຂໍ້ຕໍ່ໂຕນີ້ເນາະ ເຮົາກໍເລີຍບໍ່ໄດ້ໃຊ້. ປັດຈຸບັນນີ້ເຮົາກໍຫາຊື້ຂໍ້ຕໍ່ໂຕນີ້ມາໃສ່ເນາະ, ຫາຊື້ຂໍ້ຕໍ່ໂຕນີ້ມາ ແລ້ວກໍໃຊ້ໄດ້ກັບຈຳພວກ FX ນີ້ເນາະ, ກໍຖືວ່າໃຊ້ງານໄດ້ດີ. ຖືວ່າຈະມາແນະນຳແນວນີ້ເນາະ, ສຳລັບເຫຼັກນີ້ຖືວ່າໂອເຄຫຼາຍ, ໂອເຄດີທີ່ສຸດເຫຼັກນີ້ເນາະ. 16 ແຫວນ ຫຼືວ່າ 8 ແຫວນນີ້ບໍ່ທໍ່ເລີຍເນາະ. ຖືວ່າເຮົາໄດ້ຍິງນີ້ ໂອ້ ໂອເຄຫຼາຍເຫຼັກນີ້, ແຕ່ວ່າຕ້ອງໄດ້ອັບເກດ, ຖ້າບໍ່ອັບເກດນີ້ ບໍ່ໃຊ້ກໍໄດ້ເຫຼັກໂຕນີ້ ຖ້າບໍ່ອັບເກດເນາະ, ເພາະວ່າມັນໂລດລົມຊ້າ, ກຸ້ມມັນບໍ່ງາມປານໃດ ບໍ່ໂອເຄ. ຖ້າເຮົາອັບເກດນີ້ ໂອ້ ສຸດຍອດເນາະ. ແຕ່ວ່າຖ້າບໍ່ອັບເກດນີ້ກະ ເລື່ອງໄຫຼນີ້ກໍບໍ່ຄ່ອຍໄຫຼ, ບໍ່ມີບັນຫາກ່ຽວກັບການໄຫຼເນາະ, ມີເປີເຊັນໜ້ອຍທີ່ສຸດໄຫຼເຫຼັກໂຕນີ້, ເປີເຊັນໄຫຼນີ້ໜ້ອຍ. ແຕ່ວ່າຕ້ອງໄດ້ອັບເກດແຫວນມັນ ເຮັດໃຫ້ມັນໂລດລົມໄວຂຶ້ນ ຈັ່ງຊິຍິງໄຫຼອີ່ຫຼີ ໂອເຄດີເນາະ. ເຮົາຈະມາແນະນຳສຳລັບເຫຼັກເນາະ. ບາດນີ້ສຳລັບສະປຣິງໂຕນີ້ເນາະ, ສຳລັບສະປຣິງໂຕນີ້ ພີ່ນ້ອງເນາະ ບໍ່ຄວນຈະເອົານ້ຳມັນເຄື່ອງອີ່ຫຍັງແລ້ວແຕ່ເນາະ, ສະປຣິງແບບນີ້ເນາະ. ຢູ່ໃນນີ້ມັນຈະເປັນສະປຣິງອັບເກດເນາະ, ຢູ່ໃນລົດນີ້ເນາະ ມັນຈະເປັນ ມີສະປຣິງອັບເກດຢູ່ນີ້. ບໍ່ຈຳເປັນຈະເອົານ້ຳມັນອີເຄື່ອງອີ່ຫຍັງມາຖອກລົງໄປນີ້ເນາະ, ມັນເຮັດໃຫ້ຖືກສະປຣິງໂຕນີ້ ເຮັດໃຫ້ສະປຣິງໂຕນີ້ຕາຍເນາະ, ເຮັດໃຫ້ຄຸນນະພາບຂອງກຸ່ມລູກປືນນີ້ປ່ຽນ ບໍ່ໂອເຄ. ບໍ່ຈຳເປັນຈະໃສ່ນ້ຳມັນ ສະປຣິງໂຕນີ້ບໍ່ຢ້ານມັນເຂົ້າໝຽງເນາະ, ເພາະມັນເປັນສະປຣິງຄາບອນລຳເດີມ. ຖ້າເຮົາໃສ່ນ້ຳມັນ ມັນເຮັດໃຫ້ສະປຣິງຕາຍເລີຍ. ໃນເມື່ອມັນຕາຍແລ້ວເປັນຈັ່ງໃດ? ໃນເມື່ອມັນຕາຍແລ້ວ ກຸ່ມຈະບໍ່ໂອເຄເນາະ, ຕັດເຂົ້າຕັດອອກ, ຖ້າມັນແຫ້ງເຮົາກໍເຈຍສະປຣິງອອກ. ບໍ່ຈຳເປັນໃສ່ນ້ຳມັນ. ຖ້າເຮົາໃສ່ນ້ຳມັນເຂົ້ານີ້ໄປເນາະ, ເຂົ້າໄປນີ້ ມັນຕົກເຂົ້າໄປໃນສະປຣິງນີ້, ເຮົາເອົາຫັນທາງກົ້ນນີ້ອອກມາເນາະ, ພັບທ້າຍເຂົ້າ, ຫັນນັອດທາງກົ້ນອອກມາ, ຖອດສະປຣິງອອກ, ນັອດທາງກົ້ນນີ້ອອກມາເນາະ, ສອງໂຕນີ້ ແລ້ວກໍຖອດສະປຣິງອອກ ອອກມາເຊັດຄືນ, ເຊັດຈົນໃຫ້ມັນແຫ້ງເນາະ, ເຊັດຈົນໃຫ້ມັນແຫ້ງ, ແຫ້ງແລ້ວກໍໃສ່ເຂົ້າໄປຍິງ. ຖ້າເຮົາໃສ່ນ້ຳມັນ ມັນຖືກນ້ຳມັນນີ້ ເຮັດໃຫ້ສະປຣິງໂຕນີ້ຕາຍເນາະ, ອ່ອນລົງ ແລ້ວກໍເຮັດໃຫ້ສະປຣິງຍຸບ, ລູກບໍ່ຢາກເກາະກຸ່ມ, ຍິງໄປແນວໜຶ່ງ ໄປແນວໜຶ່ງ, ຈັກໜ້ອຍເປັນແນວໜຶ່ງ. ອັນນີ້ບັນຫາສະປຣິງນະ ກ່ຽວກັບການນຳໃຊ້ສະປຣິງ. ອັນນີ້ນີ້ເຮົາວ່າມືເກົ່າມືໃໝ່ ຫຼືບາງຄົນກໍອາດຈະບໍ່ທັນຮູ້ເນາະ, ວ່າ ໂອ້ ປ່ຽນສະປຣິງຍັງຮ້າຍກວ່າເກົ່າ. ມັນບໍ່ແມ່ນເນາະ, ຄວາມຈິງນີ້ບາງທີມັນຖືກນ້ຳມັນຫຼາຍໂພດໂຕນີ້ເນາະ, ບໍ່ຈຳເປັນຈະໃສ່ນ້ຳມັນຫຼາຍ. ຖ້າມັນແຫ້ງກາຍກໍຕັດລັອກແກນວາວລົງໜ້ອຍໜຶ່ງ ແລ້ວກໍຕັດສະປຣິງເຂົ້າໜ້ອຍໜຶ່ງເນາະ. ຖ້າສະປຣິງໂຕນີ້ເຂົ້ານ້ຳມັນເຂົ້າໄປ ເຮັດໃຫ້ຄຸນນະພາບຕ່ຳຫຼາຍ ຕ່ຳລົງ, ເຮັດຄືກັບໃຊ້ງານບໍ່ໄດ້ນີ້ ລູກຟົງນັ້ນຟົງນີ້ຢູ່ເນາະ, ລຳດີສ່ຳໃດກໍຢ່າເນາະ. ເຮົາຈະມາແນະນຳແນວນັ້ນກ່ຽວກັບສະປຣິງ, ຜູ້ທີ່ໃຊ້ສະປຣິງບໍ່ແຮງເນາະ, ຍິງບໍ່ແຮງ, ລົມບໍ່ຢາກໂອເຄ, ລູກຟົງໄປຟົງມາ, ສາມາດເອົາສະປຣິງໂຕຄາບອນນີ້ໄປປ່ຽນໄດ້ເນາະ. ສະປຣິງໂຕນີ້ກໍບໍ່ໄດ້ແພງປານໃດເນາະ, ທຳມະດາ ທຳມະດາ, ມັນມີສອງສາມຢ່າງຊຸດໜຶ່ງນະເນາະ. ລາຄາມັນກໍ ເຮົາກໍມີໃຫ້ເລືອກຫຼາຍໆລາຄາ, 300,000 400,000 ກໍມີ, 500,000 600,000 ກໍມີ, ຫຼືວ່າລາຄາສູງກວ່ານັ້ນກໍມີເນາະ, ແລ້ວແຕ່ເລືອກເອົາ. ທ້າຍນີ້ກໍຂໍຂອບໃຈນຳ FC ແລ້ວກໍທ່ານຜູ້ຊົມທຸກໆຄົນເນາະ ທີ່ເຂົ້າມາຕິດຕາມຮັບຊົມ. ໃຜຢາກໄດ້ເຫຼັກຕົວ 16 ແຫວນບໍ່ ແປດແຫວນອີ່ຫຍັງກໍທັກທາຍເຂົ້າມາຊຸດໂລດເນາະ, ຫຼືວ່າປະກອບເປັນລຳ ໃສ່ກ່ອງແບບໃດ ລຳແບບໃດເນາະ, ທັກເຂົ້າມາ ເຮົາຊິປະກອບໃຫ້ຕາມນັ້ນເນາະ ໃຫ້ພີ່ນ້ອງເຂົ້າໃຈ. ສຳລັບແກນວາວ ໂຕຊຸດໂລດລຸ້ນໃໝ່ນີ້ ເຮົາຍັງບໍ່ທັນບອກໃຫ້ໄດ້ວ່າຕັດໄວ້ເທົ່າໃດເນາະ, ຕາມຫຼັງມາເຮົາຈະກັບມາບອກກັບ FC ອີກເທື່ອໜຶ່ງເນາະ. ຖ້າເຮົາທົດສອບມາໄດ້ວ່າຊຸດໂລດລຸ້ນໃໝ່ນີ້ ແກນວາວນີ້ຕັດເທົ່າໃດ ມັນຈຶ່ງຈະເໝາະ, ສະປຣິງຕັດແນວໃດເນາະ. ຂໍຂອບໃຈຫຼາຍໆ.